ມາເລີຍ ພີ່ນ້ອງເອີຍເນາະ. ສາຍາເດ້. ນີ້ແຫຼະ. ໂດຍ. ທຶນຫາຍກັນເລີຍເບິດປີນີ້ເນາະ ບໍ່ມີຫຍັງເຫຼືອແຕ່ມາມ່າເສັ້ນມື້ນີ້ ພີ່ນ້ອງເອີຍເນາະ. ມີແຕ່ນີ້ແຫຼະເນາະ ນ້ຳຈິດນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍເນາະ ໃຫ້ທາງອາຈານເດີ ອາຈານເດີ. ແອບແລ້ວນີ້. ໂອ້ຍ ບໍ່ມີຫຍັງແລ້ວມາໃຫ້ກິນກະເນາະ ມີແຕ່ໂຕນີ້ແລ້ວ ພີ່ນ້ອງເອີຍ ນີ້ ກ້ວຍເນາະ ກ້ວຍຫອມ ກ້ວຍອັນນີ້ ໂອ້ ສຸກຄາເຄືອ ແຊບໃດເນາະ. ໂອ້ຍເນາະ ຈະໄປ ບໍ່ເຫັນຫອມ. ຫອມ. ຫອມຢູ່. ຫອມບໍ່? ເບິ່ງຢູ່ ຫອມເດ້ ເຈົ້າດັງອັນບໍ່ດີແລ້ວເຈົ້ານະ. ໂອ້. ເອົາໃຫ້ພະອາຈານລອງກ່ອນໝາກໜຶ່ງ ເອົາໝາກໃດເລືອກເອົາ. ດັງເສື່ອມຈັກ. ດັງເສື່ອມ. ເອົາ ດຽວໃຫ້ອາຈານເບິ່ງກ່ອນ ທົດສອບເບິ່ງກ່ອນ ວ່າເພິ່ນແກະກ້ວຍນີ້ແກະແບບໃດ ອາຈານແກະ? ແກະແບບນີ້ເດ້. ເພິ່ນ ປອກກ້ວຍແບບນີ້ເນາະ. ປອກແບບນີ້ເຈົ້າ. ກິນບັດນີ້ ໂອ້ ເຄິ່ງໝາກບາດດຽວ. ແຊບ. ເອົາເບິ່ງແລ້ວກໍພິຈາລະນາເບິ່ງ ອາຈານເພິ່ນກິນແບບນີ້ເນາະ. ສາມເທື່ອ. ສາມເທື່ອ. ເປັນຄົນທີ່ແບບວ່າ ທະລຸປູໂບງ. ການກິນແບບນີ້ແຫຼະ ການກິນແບບລະອຽດອ່ອນ ເປັນຄົນທີ່ໃຊ້ເງິນເປັນເນາະ ໃຊ້ເງິນໃຊ້ອັນຊີວິດແບບວ່າລອບຄອບ. ກ່ອນເງິນຊິອອກຖົງນີ້ເພິ່ນຕ້ອງລະແກະໄປເດ້. ເປັນຈັ່ງຊີ້. ເຈົ້າແກະ ແກະມີເຫຣີ? ຮະ? ເຈົ້າແກະແຕ່ລະພຽງນີ້. ແຕ່ລະຄົນແກະບໍ່ຄືກັນ. ຫອມເນາະ. ຮະ? ຄືຈະເລະເນາະ. ແກະເບິ່ງຢູ່ ແກະເບິ່ງ ອັນບິເບິ່ງ ມັນ ໂອ້ ຄືເປື່ອຍແທ້ເນາະ ຂອງເຈົ້າເນາະ. ນີ້ ເຂົາກິນແບບນີ້. ເອົາ. ເຮີ້ຍ ມາອີກແລ້ວ ຫຍັງນີ້? ເອົ້າ. ຫຍັງ? ເອົາ ກິນກ່ອນ ຫຍັງນີ້? ເອົ້າ. ໂອ້ ວ່າຢູ່ກ້ວຍຄືແປກໆ. ໂອ້ ແປກໆນີ້ເນາະ ຢູ່ຫັ້ນ. ເອົາມາແຕ່ໃສກ້ວຍ ຈະໄປຊື້ໃສນີ້? ກິນກ່ອນ. ໄປຊື້ມາໃສລຸງ? ເອົາ ອັນມີຫຍັງອັນນັ້ນ? ໂອ້. ພີ່ນ້ອງເອີຍເນາະ ທາງຊ່າງເພິ່ນກະບໍ່ໄດ້ຢຸດ ບໍ່ໄດ້ພັກ ບໍ່ໄດ້ເຊົາ ພີ່ນ້ອງເອີຍເນາະ. ຕັ້ງແຕ່ຍຸກຍໍກະໂພດໂພ ຊິເອົາໃຫ້ແລ້ວປະມານອາທິດໜຶ່ງອີ່ຫຼີເດ້ນີ້ ພີ່ນ້ອງເອີຍ ທາງຊ່າງເຮົາເນາະ. ໂທ້ ງາມໆ ພີ່ນ້ອງເອີຍເນາະ ສີມືຖືວ່າ ໂອ້ ສຸດຍອດ ບໍ່ມີໝ່ອງໃດໝ່ອງຫຼຸບໝ່ອງໂຊນເນາະ. ງົດງາມ ງົດງາມ ພີ່ນ້ອງເອີຍ. ພີ້ເນາະ ທາງອາຈານເຮົານັ່ງແຫງນຄໍຊາບງາບຢູ່ ພີ່ນ້ອງ. ໂອ້ຍ ອາຈານ ສະບາຍດີ ສະບາຍດີເນາະ. ໂອ້ ເບິ່ງ ເບິ່ງເນາະ. ແລະນີ້ ພີ່ນ້ອງເອີຍ ທາງບ່າວຈັນມາພ້ອມ ໂດຍ ຂອງຂວັນເດ້ອາຈານເອີຍ ມື້ນີ້ເນາະ. ອໍ ສິດຜູ້ນີ້ກໍບໍ່ໄດ້ຫຼົງບໍ່ໄດ້ລືມເດ້ ພີ່ນ້ອງເອີຍເນາະ. ກິນແບບ 3 ເດືອນບໍ່ຈັກນີ້ ຕ້ອງລະເດືອນເດ້ເນາະ. ເນາະ ພີ່ນ້ອງເນາະ. ເອົາ ກ່ອນອື່ນກະ ຂອບໃຈຫຼາຍໆເດີ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເນາະ. ມື້ນີ້ທາງບ່າວຈັນກະ ໂອ້ຍ ມັນເປັນປີເກົ່າແລ້ວເດ້ນີ້ ພີ່ນ້ອງເອີຍເນາະ ຍ່າງເຂົ້າປີໃໝ່ແລ້ວເດ້ນີ້. ມັນຊິເບິດປີໄດ້ອີກເດ້ ນີ້ຫາກໍໃຫ້ ຂ້ອຍກໍໄດ້ ໝູ່ຄູ່ໃຫ້ເບິດເດ້ເນາະ ມານຳຫຼັງ. ບໍ່ເປັນຫຍັງ ມານຳຫຼັງກໍເນາະ ກໍດີຄືກັນ. ນີ້ແຫຼະ ອາຈານເອີຍ ນ້ຳຈິດນ້ຳໃຈຈາກສິດ ຂອບໃຈຫຼາຍໆເດີ. ຜູ້ນ້ອຍໆເນາະ ຜູ້ໜຶ່ງກະ ບໍ່ນ້ອຍແລ້ວ ບໍ່ໄດ້ຫຼົງບໍ່ໄດ້ລືມທາງພະອາຈານ ພີ່ນ້ອງເອີຍເນາະ. ເພິ່ນກະ ເອີຍ ທາງອາຈານ ຊື່ພະອາຈານຕະຫຼອດເນາະ ກໍຄືຕົ້ນສະບັບໄດ້ມາຈາກບ່າວຈັນນີ້ແຫຼະ ພີ່ນ້ອງ. ພະອາຈານ ກໍເລີຍເອີ້ນອາຈານ ອາຈານມາເລີຍ ພີ່ນ້ອງເອີຍເນາະ. ສາຍາເດ້. ນີ້ແຫຼະ. ໂດຍ. ທຶນຫາຍກັນເລີຍເບິດປີນີ້ເນາະ ບໍ່ມີຫຍັງເຫຼືອແຕ່ມາມ່າເສັ້ນມື້ນີ້ ພີ່ນ້ອງເອີຍເນາະ. ມີແຕ່ນີ້ແຫຼະເນາະ ນ້ຳຈິດນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍເນາະ ໃຫ້ທາງອາຈານເດີ ອາຈານເດີ. ເດີ ເຮັງໆ ຄ້າຂາຍລ່ຳລວຍເດີ ບ່າວຈັນເດີ ໂດຍ ເນາະ. ຄ້າຂາຍໃນຕອນນີ້ກໍຂໍໃຫ້ປັງໆ ຍອດວິວ ໂດຍ ປັງໆຄືກັນເນາະ. ສາທຸ ໂຕນັ້ນແຫຼະສຳຄັນ ພີ່ນ້ອງເອີຍ. ສຳຄັນໄດ໋ ຍອດວິວນີ້ ພີ່ນ້ອງເອີຍເນາະ. ຄຸມື້ນີ້ກໍຄືທີ່ຮູ້ແຫຼະ ຫຼ້າລອຍຢູ່ຕອນນີ້. ຝາກຕິດຕາມພວກເຮົານີ້ເດີ ພີ່ນ້ອງເດີ. ຝາກຕິດຕາມເດີ ພີ່ນ້ອງເດີເນາະ. ຮອບນີ້ທາງອາຈານເພິ່ນມາກັບບ່າວບຸນ ໂດຍ ເນາະ ບໍ່ໄດ້ເອົາແມງກະໄຊເພິ່ນມາຮອບນີ້. ບໍ່ໄດ້ເອົາຂຶ້ນມາຮອບນີ້ເນາະ. ນີ້ແຫຼະ ໄປນຳກັນ. ໂດຍ. ຄາດວ່າຊິຢູ່ອີກຈັກມື້ອາຈານ? ບັດຊິກັບວັນອາທິດ ຄິດວ່າຫັ້ນນະ. ວັນອາທິດຕອນເຊົ້າ ຖ່າຍງານຖ່າຍຫຍັງກະກັບ ຮອດພຸ້ນເລີຍນະ ຮອດພຸ້ນໃຫ້ມັນຄ່ຳເນາະ. ບໍ່ຄ່ຳກະຊິໄປແວະບ້ານນ້ອງນະອີກຫັ້ນນະ. ທາງບ້ານນ້ອງນ້ອຍນ້ອງຫຍັງຫັ້ນແຫຼະ. ແຕ່ກ່ອນກະບ່າວຈັນກະຄິດແບບນັ້ນຄືກັນພີ່ນ້ອງເນາະ. ເຈົ້າ ຄິດວ່າຊິກັບມື້ດຽວກັນຫັ້ນແຫຼະເນາະ ຊ່ວງຄ່ຳວ່າຊັ້ນ. ແຕ່ວ່າເຫັນທາງ ເນາະ ບ່າວຕຽງເພິ່ນເອີ້ນປະຊຸມດ່ວນພີ່ນ້ອງເອີຍເນາະ ມີຂ່າວດ່ວນຢູ່ ກະຊິໄດ້ກັບກ່ອນຊ້ຳປະຈັກສະບາດນີ້ເນາະ. ກໍນັ້ນແຫຼະ ຍັງວ່າ ຕອນແລງມື້ອື່ນບໍ່ເພິ່ນວ່າ? ມື້ອື່ນ 6 ໂມງ. ໂອ້ ແມ່ນໆ ມີໜ້າມີຕາກັນເບິດ. ຢູ່ຮ້ານບ່າວຕຽງບໍ່ ຫຼືວ່າຢູ່ໃສ? ບໍ່ຮູ້ກັນວ່າຢູ່ໃສ ເພາະວ່ານັດ 6 ໂມງ. ໂອ້ ຢູ່ໃສ? ແລງບໍ່ ເພິ່ນກໍໄປບໍ່? ແລ້ວເນາະ ໄປນັ້ນແຫຼະ ໄປລວມກັນເບິ່ງເນາະ ເພາະວ່າ ມີງານໃຫຍ່ໄດ໋ຊັ້ນນີ້ພີ່ນ້ອງເອີຍເນາະ. ທຸກຜູ້ທຸກຄົນຫັ້ນແຫຼະ ເພິ່ນເອີ້ນລວມໂຕກັນແບບຊີ້ນີ້ ຫ້ວຍ ເນາະ ຖືວ່າມີເລື່ອງແລ້ວພີ່ນ້ອງເອີຍເນາະ. ຊິມີເລື່ອງລາວຫຍັງນັ້ນກະດຽວຕິດຕາມເບິ່ງເນາະ. ພຸ້ນແຫຼະ ຖ້າມັນສຳເລັດເສັດສິ້ນອີ່ຫຼີ ພຸ້ນແຫຼະຈັ່ງຊິອອກມາສະເຫຼີຍກັນພີ່ນ້ອງເອີຍເນາະ. ໂດຍ ຕອນນີ້ຢູ່ໃນລະຫວ່າງການປະຕິຮູບຢູ່ເນາະ ການລົງມືວ່າຊັ້ນຊະພີ່ນ້ອງເອີຍເນາະ. ຊິມີຢູ່ດອກ ດຽວຊິແຈ້ງພີ່ແຈ້ງນ້ອງໄປ. ໂດຍ ເອົາ ອາຈານ ມີແຕ່ມີເດີອາຈານເດີ ເທົ່າໃດ ອັນຊອງໜຶ່ງ ໄດ້ຫຼາຍ ໆ ມີຈັກອັນນັ້ນກ່ອນ ແກັດໜຶ່ງນີ້ພີ່ນ້ອງເອີຍ ຫຼາຍຫໍ່ເຕີບຢູ່ດອກເນາະ. 30 ຜູ້ໃດບໍ່ອາຈານ? ກິນເບິດນີ້ຍັງບໍ່ແມ່ນໄສ້ຕັນພຸ້ນຈັກອາຈານເນາະ. ອໍ ໂຕ ເດືອນໜຶ່ງນີ້ ພາລາໄປໂຮງໝໍອີກແລ້ວເຈົ້າ. ຄະແນມເຮົາບໍ່ຄ່ອຍກິນປານໃດກໍບໍ່ເບິດ. ສາມແກັດພີ່ນ້ອງເອີຍເນາະ. ນີ້ແຫຼະຂອງຂວັນປີນີ້ເນາະ. ຂອງຂວັນປີນີ້ມີເນາະ. ມີປີນີ້ພີ່ນ້ອງເອີຍເນາະ ບໍ່ມີແລ້ວແບຣນບີນນະ ເງິນບໍ່ພໍ. ແບຣນໝູ່ໃຫ້ຫຼາຍເລີຍເດ້. ຂອງຂ້ອຍມັກເດ້ນີ້ນະ ເຈົ້າຮູ້ບໍ່? ຂອງຂ້ອຍມັກ ຂ້ອຍມັກກິນ. ແມ່ນບໍ່? ແມ່ນ. ກາງຄືນດຶກດື່ນ. ແມ່ນ ກາງຄືນແບບມັນກໍງ່າຍຫັ້ນນະ ຕົ້ມນ້ຳຮ້ອນປຶບ ແລ້ວກໍແກະໃສ່ຖ້ວຍ ຄືແບບເຮົາເມືອນີ້ແຫຼະ ເມືອແຕ່ເຊໂປນນີ້ກໍບໍ່ມີຫຍັງກິນກໍແກະຕົວນີ້ແຫຼະ. ເນາະ ພີ່ນ້ອງ ເປັນໝີ່ໄທຢ່າງດີ ສະດວກສະບາຍ ເນາະ. ນີ້ແຫຼະພີ່ນ້ອງເອີຍເນາະ ຫຼືວ່າອາຈານເພິ່ນຢາກເອົາໄປທຳບຸນຕໍ່ກໍໄດ້ເນາະ ຫຼືວ່າຊິເອົາເມືອຝາກລູກຝາກເຕົ້າກໍໄດ້ພີ່ນ້ອງເອີຍ. ໂດຍ ອັນນີ້ກໍຝາກອັນໃຫ້ອາຈານເນາະ ສົ່ງຕໍ່ຄືກັນ. ໂດຍ ເນາະ. ຫິວເຂົ້າແລ້ວບໍ່ນີ້? ເຂົ້າກິນມາແລ້ວເດ້. ບໍ່ຢາກບໍ່? ກິນໝີ່ເດ້ ກິນນີ້ກໍໄດ້. ຜູ້ທັງສອງເຂີຍເພິ່ນມາຄົບໜ້າຄົບຕາເດີມື້ນີ້ກໍໄດ້ພີ່ນ້ອງເອີຍ ເນາະ. ມາ ມາ ມາເບິ່ງ ມາເບິ່ງ ມານັ່ງ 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 ຍິນດີນຳອາຈານນີ້ພີ່ນ້ອງເອີຍເນາະ ໄດ້ຂອງຂວັນໃໝ່. ຂອງຂວັນ ສາມ ໃສ ໆ ແກັດ. ໂອ້ ສຳຊິກິນ ບາດ ພີ່ນ້ອງເອີຍເນາະ. ເຮົາກໍໄດ້ໄປນຳອາຈານ ກິນນຳລະໄປ. ຫິວກໍແກະເອົາໄດ້ ຫິວແລ້ວກໍແກະເອົາໄດ້ ເນາະ. ສະບາຍດີເຈົ້າ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ມື້ແລງ ມື້ແລງເນາະ. ເອົາແລ້ວ ຂ້ອຍກໍຄືກັນແຫຼະນີ້ພີ່ນ້ອງເອີຍ ມື້ແລງຂ້ອຍກໍຊິ ໂດຍ ໄດ້ອັນວ່າ ລອຍນຳລາວຄືເກົ່າຫັ້ນແຫຼ້ວ. ຫິວກໍຈວດນຳກັນຄືເກົ່າ. ບໍ່ໄດ້ຕົ້ມ ແຊບເດ້ນີ້ ຕົ້ມຍຳເນາະ. ນ້ຳຂຸ້ນເດ້ນີ້ເນາະ ນ້ຳຂຸ້ນເດ້ນີ້. ໃສ່ໄຂ່ ໃສ່ໄຂ່ຈັກໜ່ວຍຈັກໃດນີ້ ຫ້ວຍ. ຕົ້ມຍຳລົດສົ້ມເດ້ນີ້ພີ່ນ້ອງເນາະ. ເນາະອາຈານ. ແມ່ນ ຂອງໄທຢ່າງດີເລີຍ. ໃສ່ນ້ຳຫຼາຍໆກໍ ຫ້ວຍ ໄປໄວມາຊ້າຄືກັນເດ້ພີ່ນ້ອງເອີຍເນາະ. ຈວກຄືກັນເດ້ໂຕນີ້ກໍໄດ້ເນາະ ກິນໃຫ້ພໍດີງາມເພິ່ນວ່າເນາະ. ແລ່ນດຸເດ້ເນາະ. ເຊີໄພບ່າວຕຽງເພິ່ນມື້ນັ້ນກໍອັນ ໄຂ່ບໍ່? ໄຂ່ ຂ້ອຍເຫັນຢູ່. ປ້າ ສ່ຳຊິກິນໄຂ່. ບໍ່ມີຫຍັງເຫຼືອແຕ່ໄຂ່ອັນນະພີ່ນ້ອງເອີຍ. ອັນນີ້ກໍບໍ່ມີຫຍັງເຫຼືອແຕ່ເສັ້ນໝອຍ ເອີຍ ບໍ່ແມ່ນ ເສັ້ນໝີ່. ໂອ້ຍ ໂອ້ຍ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາໝີ່ຕ້ອງໃສ່ກັບໄຂ່ເດ້ເນາະ. ຈັ່ງເຂົ້າກັນ. ແມ່ນໆໆ ພີ່ນ້ອງເອີຍ. ທາງນັ້ນໄດ້ໄຂ່ ທາງນີ້ໄດ້ໝີ່ເນາະ. ຄັກໆໆ ໄດ້ ເອົາ ຍັງບໍ່ລືມ ຫຼາຍເດືອນເຕີບແລ້ວນີ້ອາຈານ. ຂອບຄຸນພີ່ນ້ອງເອີຍເນາະ. ເດືອນໜຶ່ງນີ້ບໍ່ເບິດດອກ. ມີທຸກມື້ນີ້ໄດ້ກໍຍ້ອນທາງອາຈານແຫຼະພີ່ນ້ອງ ຄ່ອຍບອກຄ່ອຍສອນເນາະ ຍ່າງຕາມຮອຍເພິ່ນກໍຊິສະບາຍໜ້ອຍໜຶ່ງ. ເພິ່ນເປັນຜູ້ອັນບຸກເບີກເດ້ພີ່ນ້ອງເອີຍ. ເບິ່ງແດ່ທາງນັ້ນ ແມ່ນ ເບິ່ງແດ່ທາງນັ້ນນະ. ມີບໍ່? ເບິ່ງແດ່ ໄປນຳອາຈານມຸດມວຍໄດ້ມາໄລ່ໄມ້ຕອມເດ້ເນາະ. ພີ່ນ້ອງເອີຍເນາະ ເຮັດຢູ່ເປັນໄດ້ ເຫັນໝີ່ນຳລາວສາມອັນໜຶ່ງກໍ ໂອ້ຍເນາະ. ທີ່ນີ້ເຈົ້າວ່າບໍ່ໃຫ້ແນວໄລ່ຕອມ ເມື່ອກີ້ນີ້ເຈົ້າຖິ້ມໝົດຂ້ອຍ. ເປັນໄດ້ກີ້ນີ້ ຄືວ່າຕົກຮອດເຮືອ. ກະໂດດ ຂ້ອຍເປັນຫ່ວງໂທລະສັບພຸ້ນ ຂ້ອຍບໍ່ໄດ້ເປັນຫ່ວງຕົວເອງຈັ່ງຊີ້. ວ່າຈະມາເຈົ້າປຽກນ້ຳພີ່ນ້ອງເອີຍ. ລະລູກສິດກໍເລີຍອາສາ ປະຄອງເຮືອມາ ພໍມາຮອດກາງນ້ຳ ນ້ຳມັນແຮງ ມັນນ້ຳມັນຊ່ຽວເນາະ ຄິດຢູ່ບໍ່ຢູ່ເຮືອນ ໂອ້ ບໍ່ໄຫວ ອາຈານ ນ້ຳເຂົ້າເຮືອນໂດດ ກະໂດດກ່ອນເລີຍພີ່ນ້ອງ ເພາະວ່າ ເປັນນັກແຂ່ງໝຸ່ນໝົດແລ້ວບໍ່ຈັກ ເພາະວ່າມັນຊິກັບຄືນ ນັກແຂ່ງກໍບໍ່ໝຸ່ນ ແຕ່ວ່າໂຕນີ້ເຈັບນີ້ ມັນກະໂດດຖືກໝາກກະຫີນ ດີແລ້ວມັນຖືກໝາກກະຫີນ ຖືກໄມ້ ໂອ້ຍ ສຽບ ຮຽບຮ້ອຍ ຂ້ອຍວ່າຢ້ານພາຂ້ອຍໄປໂຮງໝໍຢູ່ມື້ນີ້ນະ ຂ້ອຍຄິດວ່າໄດ໋ ດີແລ້ວໄດ້ນ້ອງບຸດ ຖ້າວ່າບໍ່ມີນ້ອງບຸດເພິ່ນ ໂອ້ ນ້ອງສ້າງນ້ຳນີ້ສຸດຍອດເດ້ ເວົ້າແລ້ວນັ້ນນະ ໂອ້ ສາຍາໃໝ່ບໍ່ນີ້ ລາວປະຄອງໄວ້ຄັກອີ່ຫຼີ ປະຄອງເຮືອໄວ້ເນາະ ລາວບໍ່ໄດ້ລອຍໃນນ້ຳນະ ລາວບໍ່ໄດ້ວ່າຍນ້ຳ ລາວຍ່າງບຸກ ແມ່ນ ຍ່າງເລີຍ ຍ່າງບໍ່ໄດ້ລອຍຈັກດີ້ ບ່າວບຸນນີ້ຍັງໄດ້ລອຍ ແມ່ນ ອັນນີ້ລາວຍ່າງ ນ້ຳມັນພັດເຮົານະ ມັນ ຈັບມືດຽວພ້ອມ ຈັບເຮືອນະ ໂອ້ຍ ວ່າຄັກເດ້ ແຮງລາວ ນີ້ ລາວມີສູດຂອງລາວນະ ເຮົາຄຶງແຕ່ຂາ ແຕ່ເຮືອນີ້ບໍ່ຕ້ອງຄຶງແຮງກໍຢ່າ ແມ່ນ ແຕ່ວ່າໃຫ້ໄຫຼໄປຕາມນ້ຳ ຂາເຮົາຄຶງບໍ່ໄດ້ ນ້ຳມັນພັດເດ້ ເຮົາກໍຂາມັນບໍ່ຢັ້ງໄວ້ ເຮົາກໍດຶງເຮືອເລີຍນະ ມັນກໍໄຫຼໄປນຳເຮືອເລີຍ ແມ່ນ ມັນຊິໄຫຼ ເພາະວ່ານ້ຳມັນໄຫຼລົງມາແບບນີ້ເນາະ ເຮືອບັດເຮືອແນວທ້ອງກົມຊ້ຳ ແມ່ນ ມັນສ່ຽງໃນການປີ້ນເດ້ໂຕນະ ເຮືອແບບນັ້ນນະ ປໍ ມັນຊິປີ້ນໄຄແນ່ ແຕ່ມັນໄກພຸ້ນ ໂອ້ ໄກພຸ້ນ ຂຶ້ນລົດເຈົ້ານະ ໂອ້ ໄດ້ໄກໄປຈັກມື້ນີ້ເນາະ ເບິ່ງໆ ລືມແລ້ວນີ້ ໂອ້ ໄກຜູ້ໂອກຊ້ຳ ພີ່ນ້ອງເອີຍ ເລກໄກ່ເຈົ້າໄດ້ຫະ 28 68 ເລກລາວ ໄທໄດ້ມື້ນີ້ ໂອ້ ບໍ່ແມ່ນ ມື້ອື່ນ ເລກໄທອອກມື້ອື່ນ ເພິ່ນ FC ເພິ່ນແຈ້ງມາແລ້ວ ເພິ່ນວ່າມື້ນີ້ບໍ່ອອກ ຕິດ ເພິ່ນມີລາຊະການອີ່ຫຍັງສັກຢ່າງ ຝັນອີກຊະບໍ່ແລງນີ້ ຍັງມີໂອກາດຢູ່ເນາະ ຝັນເລກໄທ ຂ້ອຍກໍບໍ່ຝັນຫຍັງເລີຍ ຂ້ອຍຕົວະຝັນຕີກັນເມື່ອຄືນ ຫາດ ແລ້ວໄກ່ ໄກ່ຊົນ ຝັນຕີກັນກັບຄົນຄືກັນນີ້ແຫຼະ ເອີຍ ເບິດພືດ ເອົາໂລດ ມື້ແລງນະ ມີນາຂາຍນາໂລດ ພີ່ນ້ອງເອີຍ ຄົນໃສ່ເສື້ອຂາວ ພີ່ນ້ອງເອີຍເນາະ ຊິເປັນຫຍັງແຫຼະ ໄກ່ຂາວ ໜຸ່ມຍ່າງບາດ ເນາະ ຍ່າງຕີກັນບໍ່ໜຸ່ມຍ່າງ ບໍ່ ມີແຕ່ໄກ່ແຫຼະເນາະ ເຂົາວ່າເນາະ ຕີກັນນີ້ພັນແມ່ນໂລດແທ້ໆ ໂຕນີ້ ໄກ່ນີ້ ຕີກັນນີ້ພັນວ່າໄກ່ບໍ່ ອ້າວ ໄກ່ເພິ່ນຊົນ ໄກ່ຊົນ ໄກ່ຊົນກັນເນາະ ຮຽບຮ້ອຍແລ້ວ ມີນາຂາຍນາໂລດ ມື້ແລງເດີ ມີໄຮ່ຂາຍໄຮ່ ມີນາຂາຍນາໃສ່ເດີບັດນີ້ ຂ້ອຍຢ້ານບໍ່ອັນນັ້ນ ຂ້ອຍ ວ່າກັນໄປພີ່ນ້ອງເອີຍເນາະ ອາຈານເປັນຈັ່ງໃດຊ່ວງນີ້ ອັນເງິນຄຳກຳແກ້ວເນາະ ວິວວາວເຮົາເນາະ ບອກໃຫ້ສິດຫາເພິ່ນຮັບຮູ້ແດ່ ແດ່ເຂົາຢູ່ນີ້ ເດືອນນີ້ກໍເກືອບບໍ່ລອດພີ່ນ້ອງ ໂອ້ ໃຄຢູ່ ເກືອບບໍ່ລອດເນາະ ເກືອບບໍ່ລອດ ຂ້ອຍລະເກືອບລອດ ຂ້ອຍນະ ເກືອບບໍ່ລອດ ເກືອບລອດ ດຽວເວົ້າເກືອບລອດ ບໍ່ລອດໂລດ ບໍ່ລອດບໍ່ເຈົ້າ ຂ້ອຍລອດແລ້ວ ຂ້ອຍໄດ້ກົດແລ້ວຂ້ອຍ ໂອ້ ໂດຍໆໆ ຖືວ່າໄດ້ກົດແລ້ວ ຍັງຊ່ຳນີ້ຍັງບໍ່ທັນໄດ້ກົດຊ່ຳນີ້ ເພາະວ່າຫຼັກຮ້ອຍຂຶ້ນໄປຈຶ່ງຊິກົດໄດ້ ຖ້າບໍ່ຮອດຮ້ອຍແລ້ວ 70 80 ເລີຍ ກົດບໍ່ໄດ້ ຮຽບຮ້ອຍ ທາງນີ້ເດ້ຊັ້ນ ເຄີຍຫຼ້າເດ້ ຍັງບໍ່ທັນໄດ້ກົດຊ້ຳ ກົດບໍ່ໄດ້ຢູ່ ຍັງບໍ່ກົດໄດ້ ຍັງບໍ່ຮອດຮ້ອຍຢູ່ ໂດຍ 88 88 ໄວໄວອີກເນາະ ເນາະ ອັນນີ້ເດ້ຊັ້ນເນາະ ເຮົານີ້ກະ ໂອ້ ພີ່ນ້ອງເອີຍເນາະ ກະ ເກືອບລອດ ເກືອບລອດຄືກັນ ແຕ່ວ່າມັນ ຈັກຊິວ່າຈັ່ງໃດ ມັນກະລົດລົງກວ່າທຸກເດືອນຫັ້ນນະ ພີ່ນ້ອງເອີຍເນາະ ມັນຊິລົດ ແຫຼະເນາະ ມັນກະປີໃໝ່ເພິ່ນໂຄສະນາ ເພິ່ນສະຫຼັບຜັດປ່ຽນ ແບບວ່າເພິ່ນເບິດສັນຍາແລ້ວ ເພິ່ນກໍຊິເບິດເດ້ ແລ້ວມັນກໍຊິ ຄັດອອກເນາະ ແມ່ນໆໆ ຄັດຄົນອອກ ຄັດໂຄສະນາອອກ ທຸກໆເດືອນນີ້ທີ່ຜ່ານມານີ້ ມັນຊິຄ່ອຍລົງແນວນີ້ພີ່ນ້ອງເອີຍ ແຕ່ເດືອນນີ້ນີ້ ໂອ້ຍ ຮອດພີ້ນະ ພໍມັນສຽງເມື່ອກີ້ເນາະ ອັນນີ້ດັກ ແບບລົດລົງຄ່ອຍນັ້ນນະ ສັງເກດແບບນັ້ນເລີຍ ອັນນັ້ນປົກກະຕິອັນນັ້ນເນາະ ຊິຄ່ອຍລົດລົງນີ້ ທາງລາດຊັນ ໄປທາງເນີນເລີຍນີ້ ແບບວ່າລືມໃສ່ເກຍນະ ບອກແລ້ວກະກົດບ້າງລົງເລີຍ ມັນກໍເລີຍລົງໄວໜ້ອຍໜຶ່ງເນາະ ເບຣກກໍແຕກຊ້ຳບາດນີ້ ໄປເລື້ອຍໆ ຮວບລົງ ໂອ້ຍ ຄ່າຫ້ອງກໍຊິບໍ່ພໍແຫຼະ ເປັນກຳລັງໃຈ ເປັນກຳລັງໃຈເດີ ຊອຍເອົານະພີ່ນ້ອງ ເນາະ ສູ້ໆ ຂ້ອຍກໍຊິເດີນທາງກ່ອນມື້ແລງນີ້ ຊິເມືອແລ້ວ ອ້າວເນາະ ເວົ້າ ບໍ່ມີຄ່າຫ້ອງ ບໍ່ມີຄ່າຫ້ອງ ເບິດແລ້ວ ແລ້ວບາດນີ້ພີ່ນ້ອງເອີຍ ໄປແລ້ວຂ້ອຍ ນອນນຳກັນມື້ແລງສາມຄົນ ຊຸມເຈົ້າເຊື່ອເລື່ອງໂຊກຊະຕາບໍ່? ເຊື່ອຢູ່ບໍ່? ເຊື່ອເດ້ຂ້ອຍ ຮະ ແລ້ວຂ້ອຍວ່ານີ້ເນາະ ເຊື່ອຢູ່ບໍ່? ຄົນເຮົາຊິມີໂຊກຢູ່ແລ້ວມື້ນີ້ຕາມເບິ່ງນີ້ ອັນວ່າຄົນເຮົານີ້ ຜູ້ເພິ່ນເບິ່ງອອກນີ້ ເພິ່ນເບິ່ງການກິນກໍຮູ້ເດ້ ວ່າຜູ້ໃດທີ່ກິນແບບໃດແລະສາມາດ ເພິ່ນອ່ານອອກເບິດວ່າເຮົານັ້ນ ອະນາຄົດຊິອັນໄປດີ ຫຼືວ່າຊິອັນນັ້ນຫັ້ນນະ ຊິ ສົມມຸດວ່າ ເອົາ ສົມມຸດວ່າຄົນກິນໝົມໝາມເດ້ຊະ ແບບໃດ? ນັ້ນແຫຼະ ແຕ່ລະຄົນນີ້ມີທຸກຄົນ ການກິນນີ້ບໍ່ຄືກັນເດີ. ເອົາ ດຽວຊິລອງ ດຽວຊິລອງເນາະ ດຽວຊິລອງວ່າຊິຄຳບໍ່ເຊື່ອ. ດຽວຕັ້ງກ້ອງໄວ້ກ່ອນແປັບໜຶ່ງ ດຽວຊິເອົາແນວມາທົດລອງໃຫ້. ດຽວຊິໃຫ້ອັນ FC ຜູ້ເພິ່ນ ໂດຍ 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 ຜູ້ເພິ່ນນັ້ນວ່າ ຖະໜັດໃນການເບິ່ງຄົນການກິນນີ້ ມັນກິນແບບໃດ ແບບວ່າຊິວ່າລຸງເຮືອງໄປໜ້າ. ບາງຄົນກິນບູມບາມ ທຸກໄປໜ້າກໍມີ. ໂດຍ ເນາະ ເອົາ ດຽວແປັບໜຶ່ງ ຂ້ອຍຊິກ້າໃຫ້ປ້າລຸງເບິ່ງຢູ່ບໍ່ນີ້ ຄຸຍກັນ ຄຸຍກັນຖ້າເດີ ແຊບເດີ ເອີ ແຊບໆ ໂອ້ຍ ເດ້ເນາະ ເປັນຫຍັງເດ້ນີ້ເນາະ ກິນໝາກເຜັດຍຳກັນ ວ່າແລ້ວເນາະ ປົບໄດ້ຂ້ອຍ ແຕ່ວ່າເອົາໝາກພິກມາໃຫ້ກັບ ກິນກັບບໍ່ກ້າກິນປານໃດແຫຼະຂ້ອຍ. ໂອ້ ເອົາໝາກກ້ວຍ ຂອງມັກອາຈານລາວກໍແຊບແລ້ວນີ້. ໂອ້ຍ ເນາະ ບໍ່ມີຫຍັງແລ້ວມາໃຫ້ກິນກະເນາະ ມີແຕ່ໂຕນີ້ແລ້ວພີ່ນ້ອງເອີຍນີ້. ກ້ວຍເນາະ ກ້ວຍຫອມ ກ້ວຍອັນນີ້ ໂອ້ ສຸກຄາເຄືອ ແຊບໃດເນາະ. ໂອ້ຍເນາະ ຈະໄປ ບໍ່ເຫັນຫອມ ຫອມ ຫອມຢູ່ ຫອມບໍ່? ເບິ່ງຢູ່ ຫອມໄດ໋ ເຈົ້າດັງອັນບໍ່ດີແລ້ວເຈົ້ານະ. ໂອ້ ເອົາໃຫ້ພະອາຈານລອງກ່ອນໝາກໜຶ່ງ ເອົາໝາກໃດເລືອກເອົາ. ດັງເສື່ອມຈັກ ດັງເສື່ອມ. ເອົາ ດຽວໃຫ້ອາຈານເບິ່ງກ່ອນ ທົດສອບເບິ່ງກ່ອນວ່າເພິ່ນແກະກ້ວຍນີ້ແກະແບບໃດ ອາຈານແກະ ແກະແບບນີ້ເລີຍ. ເອີ ເພິ່ນ ປອກກ້ວຍແບບນີ້ເນາະ ປອກແບບນີ້ເຈົ້າ ກິນບັດນີ້. ໂອ້ ເຄິ່ງໝາກບາດດຽວ. ເອີ ແຊບ ເອົາເບິ່ງແລ້ວກໍພິຈາລະນາເບິ່ງອາຈານເພິ່ນກິນແບບນີ້ເນາະ. ສາມເທື່ອ ສາມເທື່ອ. ເປັນຄົນທີ່ແບບວ່າ ທະລຸປູໂປ່ງ ການກິນແບບນີ້ແຫຼະ ການກິນແບບລະອຽດອ່ອນ ເປັນຄົນທີ່ໃຊ້ເງິນເປັນເນາະ ໃຊ້ເງິນໃຊ້ອັນຊີວິດແບບວ່າລອບຄອບ. ເອີ ໃຊ້ ກ່ອນເງິນຊິອອກຖົງນີ້ເພິ່ນຕ້ອງໄລ່ເປັນກິໂລພຸ້ນ ຄວາມຄິດຂອງເພິ່ນນະ ເນາະ ຊິເປັນຄົນປະມານນີ້ເດີພະອາຈານເນາະ. ໂອ້ ເອີ ເອົາ ດຽວຊິໃຫ້ທີລະຄົນນະພີ່ນ້ອງເອີຍເນາະ. ໂດຍ ທາງອັນ ອັນນີ້ທາງບ່າວບຸນ ຂ້ອຍບິໃຫ້ເອງເລີຍໂຕນີ້ເນາະ ທາງບ່າວເພິ່ງຄືລະ ເຈົ້າແກະໄປໄດ້ ເຈົ້າແກະໄປໄດ້ ເປັນຈັ່ງຊີ້ ເຈົ້າແກະ ແກະມີເຫຣີ? ຮະ? ເຈົ້າແກະແຕ່ລະພຽງນີ້. ເອີ ແຕ່ລະຄົນແກະບໍ່ຄືກັນ. ເອີ ຫອມເນາະ ນະ ຄືຢາກເລະເນາະ. ແກະເບິ່ງຢູ່ ແກະເບິ່ງ ອັນບິເບິ່ງ ມັນ ໂອ້ ຄືເປື່ອຍແທ້ເນາະ ຂອງເຈົ້າເນາະ. ນີ້ ຂ້ອຍກິນ ຂ້ອຍກິນແບບນີ້. ເອົາ ເຮີ້ຍ ມາອີກແລ້ວ ຫຍັງນີ້? ເອົ້າ ຫຍັງ? ເອົາ ກິນກ່ອນ ຫຍັງນີ້? ເອົ້າ ໂອ້ ວ່າຢູ່ກ້ວຍຄືແປກໆ. ໂອ້ ກ້ວຍແປກໆນີ້ເນາະ ເບິ່ງຢູ່ຫັ້ນ. ເອົາມາແຕ່ໃສກ້ວຍ ຈະໄປຊື້ໃສນີ້? ກິນກ່ອນ ໄປຊື້ມາໃສລຸງ? ເອົາ ອັນມີຫຍັງອັນນັ້ນ? ໂອ້ ໂອ້ ໂອ້ຍ ມັນເປື່ອຍບໍ່ໄດ້. ມີຫຍັງອັນນີ້? ກ້ວຍຫໍ່ທອງບໍ່ນີ້? ກ້ວຍຫໍ່ເງິນພີ່ນ້ອງ. ໂອ້ ໂອ້ ເບິ່ງ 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 ບອກມື້ວ່າຊິລົງເຊກໍມື້ອື່ນເດ້. ລົງເຊຍາມໃດມາ ລົງເຊບໍ່ ເນາະ. ໂອ້ ຄັກໆໆໆ. ໂອ້ ເອົາ ຂອງອາຈານຄືບໍ່ມີ? ນີ້ເດ້ ບໍ່ແມ່ນກິນໝົດເລີຍບໍ່? ກິນໝົດແລ້ວຂ້ອຍ. ເຮັດ ໂອ້ຍ ລາວອັນ ຄັກອອກແມ່. ແລ້ວ ແລ້ວ ນີ້ອາຈານໄປກິນ ຂ້ອຍກິນໝົດແລ້ວຂອງຂ້ອຍນະ. ໂອ້ ສາມຄຳເບິດອາຈານເຫັນເນາະ. ຂ້ອຍເຮັດສາມຄຳ. ບໍ່ແມ່ນເອົາລົງໄປນຳບໍ່ຈັກອັນນີ້ເນາະ. ຈະວ່າລົງທ້ອງເລີຍບໍ່ຈັກ ອາຈານກີ້ນີ້ບໍ່ໄດ້ເບິ່ງເພິ່ນ. ລົງທ້ອງຂ້ອຍແລ້ວ. ເອົາ ແກະເບິ່ງ ແກະເບິ່ງ ເບິ່ງມັນເທົ່າໃດເນາະ ອັນນີ້ເນາະ. ຊ່າງເປັນແທ້ ກ້ວຍກໍມີເງິນບາດນີ້ພີ່ນ້ອງ. ໄປຊື້ຢູ່ໃສນີ້? ໂອ້ ໂອ້ ພໍຈະໄປຊື້ເອີຍເນາະ. ເອີ ໂອ້ຍ ມັນຈະ ໂອ້ຍ ເຮັດດິນພິເລນໜ້ອຍໜຶ່ງວ່າຈັ່ງກໍໄດ້. ໂອ້ຍ ເກືອບເງິນເປື່ອຍພີ່ນ້ອງເອີຍເນາະ. ບ່າວບຸນເພິ່ນກິນກັນໄປເລີຍເນາະ ເງິນຊ້ຳ. ພັດຢູ່ໄອ້ ຕັກບ່າວລະກ້ວຍເນາະ ຢູ່ໃນກ້ວຍຊ້ຳຕິ. ໂອ້ ໜຶ່ງ ສອງ ສາມ ສີ່. ໂອ້ ເຫັນພາກັນບົ່ນວ່າບໍ່ມີເງິນ ກ້ວຍໜ່ວຍດຽວ ເຂີຍເພິ່ນ ສີ່ພຸ້ນ. ໂອ້ ເນາະ ມີຈັກໜ່ວຍບໍ່ລູກ? ຮະ? ມີອີກບໍ່? ມີຈັກໜ່ວຍບໍ່? ວ່າແລ້ວເບິ່ງຢູ່ຫັ້ນ ນຳຫັ້ນແຫຼະ ຄັນມີກໍໄດ້ເນາະ. ເອີ ເນາະ ເປັນຂອງເຮົາອີກແລ້ວບໍ່ນີ້? ຂອງເປັນຂອງເຮົາເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ແນວໃດມາແນວໃດ ຢູ່ຕໍ່ແລ້ວຊະ. ເຮັດ ເນາະ ດິນເຮັດຫົວໃຫ້ເພິ່ນມີສີສັນໃນຄລິບເນາະ. ມີປ້າລຸງຄົນໜຶ່ງ FC ຄົນໜຶ່ງຄອມເມັນວ່າຈັນ ພີ່ນ້ອງເອີຍ ມື້ກ່ອນນະເນາະ ວ່າ ໂອ້ຍ ວ່າຈັນ ວ່າຊັ້ນ ພາກັນດິນໃຫ້ມັນມີອັນສີສັນຫຼາຍກວ່ານີ້ແດ່ ວ່າຊັ້ນ. ໂດຍ ເພິ່ນກໍເລີຍເອົາມາໃຫ້ຫຼິ້ນໃຫ້ມີສີສັນກວ່າເກົ່າບໍ່ນີ້? ຈັ່ງວ່າແຫຼະ ອັນນີ້ກໍຊິວ່າ ຊິຄືເກົ່າຢູ່ບໍ່ຈັກເນາະ ມຸກປອກອີກຈັກ ອັນນີ້ກໍໄດ້ ແຕ່ວ່າແປັກອີກບໍ່ຈັກເດ້. ເອີ ແຄ່ນີ້ລະ ເພິ່ນວ່າ ມີຄອມເມັນໜຶ່ງເພິ່ນເວົ້າຢູ່ມື້ອັນຂ້ອຍເຊີໄພຊຸມເຈົ້າມື້ນະເນາະ ມື້ອັນວ່າມີກ່ອງປິດສະໜາໄຫຼນຳນ້ຳນະ ໄຫຼນຳນ້ຳເຊຫັ້ນບໍ່? ໂອ້ຍ ໄມ່ມີອັນດີກວ່ານີ້ໄດ້ເຫຼື ເພິ່ນວ່າ. ເອີຍເນາະ ເພິ່ນກໍເລີຍໃຫ້ແກ້ມືບໍ່ນີ້? ແກ້ມືອີກ ໝາກກ້ວຍມື້ນີ້ພີ່ນ້ອງເອີຍເນາະ. ເພາະວ່າກ່ອງກິດສະໜາລອຍນ້ຳກໍຖືວ່າເຕີບໜຶ່ງເດ້ພີ່ນ້ອງ ແຕ່ວ່າພາດມາຫຼາຍ ເນາະ. ອັນນີ້ກະດິນສີສັນໜ້ອຍໜຶ່ງເນາະ. ໂດຍ ເປັນນ້ຳຈິດນ້ຳໃຈຂອງທາງພໍ່ກັບແມ່ເນາະ ພໍ່ພີໄຊກັບແມ່ວິວອນ ວິພອນ. ໂດຍ ພໍ່ພີໄຊ ແມ່ວິພອນເນາະ ຢູ່ທາງ ແມ່ວິພອນ ຝັ່ງຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ສ່ວນຂອງອາຈານນີ້ ຂອງພະຈັນເອງເດີເນາະ. ໂອເຄ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ເອົາ ມີແຕ່ຝາກໃຫ້ສອງເຂີຍ ຂອບມຸກຂອບໃຈທາງພໍ່ກັບແມ່ເພິ່ນແດ່ ພໍ່ພີໄຊກັບແມ່ວິວອນ ວິພອນເນາະ. ເອົາ ພີ່ນ້ອງເອີຍເນາະ ກະ ກະ ໂອ້ຍ ພີ່ນ້ອງເອີຍເນາະ ກະທີ່ຜ່ານມາກໍມີແຕ່ອາຈານລາວ ພີ່ນ້ອງ ອາຈານກະຫ້ອງກໍໄດ້ ລາວຊິງຈ່າຍກ່ອນຕະຫຼອດ ຂ້ອຍກໍຂັບລົດ ຂ້ອຍກໍໂດດລົງຈ່າຍກ່ອນເລີຍ ລາວກໍໄດ້ ພີ່ນ້ອງເອີຍ. ແລ້ວຂ້ອຍກໍນຽນເລີຍ ກໍປາໄປເລີຍ ຍາວໄປເລີຍ ຂ້ອຍກໍໄດ້ ພີ່ນ້ອງເອີຍ. ມີແຕ່ມື້ແລງຫັ້ນແຫຼະເນາະ ທີ່ເປັນຄົນຈ່າຍເດີອາຈານເດີ ມີເງິນຈ່າຍຄ່າຫ້ອງ ໄດ້ສອງມື້ເນາະ. ໄດ້ສອງມື້ ໂອ້ຍເນາະ. ກະຈັ່ງໃດກໍຂໍບຸນຄຸນຂອບມຸກຂອບໃຈເດີ ທາງພໍ່ກັບແມ່ເນາະ ທີ່ຢູ່ທາງຕ່າງປະເທດເດີ ທີ່ຊົດຊ່ອຍຄ່າຫ້ອງມາອີກແລ້ວ ພີ່ນ້ອງ ແລ້ວຄ່າຢູ່ຄ່າກິນນີ້ລະ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ກັບແມ່ເດີ ຢູ່ດີມີແຮງ ທີ່ມີນ້ຳຈິດນ້ຳໃຈເນາະ ຜົນບຸນບຸນກຸສົນທີ່ເຮັດມາ ກໍຂໍໃຫ້ກັບຄືນກັບຫາພໍ່ກັບແມ່ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ ໃຫ້ຄຸນພະຄຸນເຈົ້າຄຸ້ມຄອງເດີ ສຸຂະພາບອະນາໄມທີ່ແຂງແຮງ. ສາທຸ ເນາະ. ໂອ້ຍ ເຈົ້າບໍ່ໄດ້ລາ ເບິ່ງເວລາກໍບໍ່ຍັງຕ້ອງບຸນແທນຄຸນທາງພໍ່ວິໄຊກັບແມ່ວິພອນເພິ່ນເນາະ ຢູ່ທາງຝັ່ງຕ່າງປະເທດ ກະຂອບບຸນຂອບຄຸນເນາະ ທີ່ແບ່ງນ້ຳຈິດນ້ຳໃຈເນາະ ຄ່າຫ້ອງຄ່າກິນ ຄ່າຢູ່ຄ່າເຊົານີ້ແຫຼະເນາະ. ໃຫ້ຢູ່ເຢັນເປັນສຸກ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ທີ່ສຳຄັນກໍຄືສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີເນາະ. ສາທຸ ເນາະ. FC ເບິດສູ່ຜູ້ສູ່ຄົນນຳເນາະ. ໂດຍ ທີ່ວ່າຄອຍເບິ່ງຄອຍຊົມເຮົາ ກໍສ່ຳຊ່ອຍເງິນເຮົາຄືກັນເດ້. ແມ່ນ ຄຳເພິ່ນບໍ່ເບິ່ງບໍ່ຊົມ ເຮົາກໍບໍ່ມີກຳລັງໃຈ ແມ່ນ ເນາະ ບໍ່ມີລາຍໄດ້ ແລ້ວກໍບໍ່ສາມາດຂຶ້ນມາແບບຊີ້ໄດ້ເນາະ. ສຳຄັນຫຼາຍພີ່ນ້ອງ ສຳຄັນແຫຼະ FC ເພິ່ນ ໂອ້ FC ເນາະ ຄັນບໍ່ມີ FC ກໍ ໂອ້ຍ ກໍໄປຕໍ່ບໍ່ໄດ້ນີ້ແຫຼະ ທີມງານກໍໄດ້ເນາະ. ເນາະ ເກົ້າອົດເກົ້າເຍີ້ນ ແລ້ວແຕ່ລະຄົນກໍໄດ້ ເພິ່ນຊ່ອຍກັນເບິ່ງໂຄສະນາໃຫ້ນຳເນາະ. ເພິ່ນກໍ ໂອ້ ຍາວເທົ່າໃດກໍເບິ່ງນະເນາະ ເພາະວ່າຢາກໃຫ້ມີລາຍໄດ້ເນາະ. ບາງທີກໍຮູ້ສຶກຜິດໄດ໋ ເພິ່ງ 4 ນາທີ 8 ໂຄສະນາແລ້ວ ເພິ່ນວ່າຊີ້ນະ. ຮູ້ສຶກຜິດເນາະ ເຮົາໃຫ້ເພິ່ນເບິ່ງໂຄສະນາຫຼາຍເກີນໄປບໍ່. ກໍຂອບບຸນຂອບຄຸນຫຼາຍໆເນາະ. ຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ. ແລະ ພີ່ນ້ອງເອີຍເນາະ ມີແຕ່ປີໃໝ່ຟ້າໃໝ່ກໍ ແມ່ນ ຂໍໃຫ້ພົບພໍ້ແຕ່ສິ່ງດີໆແລ້ວກັນເນາະ. ໂອ້ຍ ເກົ້າອົດເກົ້າເຍີ້ນແຫຼະ ຄົນເຮົາກໍໄດ້ ຄືກັນ ຄືກັນ ເນາະ ຄົນເຊັ່ນດຽວກັນ. ເອົາ ຢູ່ດີມີແຮງຊະເດີ ອາຈານເດີເນາະ. ຄືກັນ ຄືກັນ ໂອເຄ ລ່ຳລວຍ ລ່ຳລວຍເດີ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນ. ມື້ແລງຕົ້ມກິນນຳກັນຄືເກົ່າ. ໂອ້ ພີ່ນ້ອງ ຄືກັນເດ້ ຂ້ອຍເອົາກິນນຳເຈົ້າຄືເກົ່າເດ້. ຂ້ອຍກໍຈັກຢູ່ວ່າມັນຊິໄດ້ກິນນຳ. ຊິເບື່ອນຳກັນແດ່ເນາະ. ຊື້ໄຂ່ ຊື້ໄຂ່ກັບອັນ ຊື້ນ້ຳມາຕົ້ມບາດນີ້ເນາະ. ເລື່ອງເລີຍ ເຂົາກັບແມ່ເພິ່ນຝາກອັນໃຫ້ເຂີຍ ສອງເຂີຍນີ້ເດີ ເພິ່ນວ່າເນາະ ຄົນລະ 400,000 ເພິ່ນວ່າ ພີ່ນ້ອງ ພໍໄດ້ຊື້ຢາກຊື້ກິນວ່າຊັ້ນ ພີ່ນ້ອງເອີຍເນາະ. ກໍເອົາເນາະ ຂອບມຸກຂອບໃຈທາງພໍ່ກັບແມ່ຫຼາຍໆ ພີ່ນ້ອງເອີຍເນາະ. ພໍ່ແມ່ເພິ່ນກໍຊ່ອຍທາງປະຕູ 7 ປີມື້ນະເນາະ ເຂົ້າສອງກະສອບໃຫ້ລາວກັບເງິນ ພີ່ນ້ອງເອີຍ. ແລ້ວກໍທາງວັດເນາະ ບ້ານດົງສະຫວັນ ວັດພູກວາງເນາະ 10 ລ້ານ ພີ່ນ້ອງເອີຍເນາະ. ພໍ່ກັບແມ່ເພິ່ນພ້ອມທີມງານ ໂອ້ຍເນາະ ກໍຂໍໃຫ້ໄດ້ບຸນໄດ້ກຸສົນດ້ວຍກັນເດີ ແມ່ພໍ່ໃຈດີທັງຫຼາຍເນາະ ເບິດສູ່ຜູ້ສູ່ຄົນນຳ ພີ່ນ້ອງເນາະ. ມື້ນີ້ ໂອ້ ເນາະ ຂຶ້ນມາແຕ່ເຊ ມາກິນກ້ວຍ ແຕ່ວ່າກ້ວຍພິເສດ ພີ່ນ້ອງເອີຍ ມື້ນີ້. ໂອ້ ມີເງິນ ເຊນີ້ສຳຄັນເດີ ເຊນີ້ເນາະ ລົງເຊຍາມໃດ ໄດ້ຍາມນັ້ນ. ໂອ້ ສຳຄັນ ສຳຄັນ ມື້ໜ້າ ມື້ໜ້າກິນເດີ ມື້ໜ້າເດີ. ອັນນີ້ຂະໜາດແຄ່ລົງ ກິນນ້ຳເຊນີ້ແຮງ ໂອ້ຍ ອາຍຸໝັ້ນຂວັນຍືນ ເປັນອະມະຕະ. ເນາະ ແມ່ນບໍ່ພໍ່ ເນາະ ເຊນີ້ເນາະ ສຳຄັນເຊນີ້ເນາະ. ຄຳວ່າກິນນີ້ຍັງຊິອະມະຕະເນາະ. ລອງເບິ່ງເຈົ້າ ມີແຕ່ຄົນອາບນ້ຳຢູ່ເທິງ ສະສາງຮ່າງກາຍ ຜູກວຽນຫົວໄດ້ທາງນັ້ນ ພີ່ນ້ອງເອີຍ. ຊິເປັນຂອງກຳລັງອອກຕາມເບິ່ງ. ໂອ້ຍ ໄປໆໆ ພີ່ນ້ອງເອີຍເນາະ ຂໍໂຕກ່ອນເນາະ. ຄລິບນີ້ທາງບ່າວຈັນກະຊິຂໍໂຕລ່ຳລາກ່ອນເນາະ. ຮະ ໂອ້ ມີຫຍັງກິນພ້ອມມື້ນີ້? ໂອ້ ລາວໄດ້ບໍ່ ລາວສອນກິນນີ້ນະ. ປ ອໍ ໄດ້ປາຄໍ່ບໍ່? ໂອ້ ໂອ້ຍ ໄດ້ບໍ່ປາຊ່ອນກີ້ນີ້? ເອົ້າ ມາມື້ນີ້ໄດ້ລູກແລ້ວພີ່ນ້ອງເອີຍ. ອ້າຍ ເອີ ລູກໃຜ ລູກໃຜນີ້? ເປັນຕາແຮງແທ້ນີ້ພີ່ນ້ອງ. ລູກຊ່າງບໍ່? ເພິ່ນຕະປຸຍຢູ່ເນາະ. ເອົາ ບໍ່ເປັນຫຍັງ ກິນໂລດເດີ ພາກັນກິນໂລດເນາະ. ເອີ ຜູ້ຍິງຄືຜູ້ຊາຍນີ້? ຜູ້ຊາຍ. ເອີ ແລ້ວຂາວເສື້ອຢູ່ພີ່ນ້ອງເອີຍເນາະ. ເອີ ຄືນ້ອງບຸດຊ້ຳເນາະ. ບໍ່ເຫັນຊ່າງຢຸດເລີຍມື້ນີ້ເນາະ. ເບິດມື້ເອົາຊື່ໆ ຊ່າງເຮົາ. ໂອ້ ເລິກອີ່ຫຼີຊ່າງນີ້ພີ່ນ້ອງເອີຍ. ອ້າໂທ້ ສຳເລັດເນາະ ຫຼັງຄາ. ມີແຕ່ເພິ່ນຊິເຮັດອັນວ່າມຸງ ອັນວ່າມຸງພື້ນບາດນີ້ເນາະ. ມີແຕ່ເພິ່ນເຮັດໂຕມຸງພື້ນນີ້ ແລ້ວກະຊິປູແປ້ນກ່ອນວ່າຊັ້ນຊະ. ເພິ່ນຊິປູແປ້ນກ່ອນ ແລ້ວຊິນັ້ນ ມັນຈັ່ງມີເຂົ້າຂອງເຮົາຈັ່ງບໍ່ໄດ້ຍື່ນສູງວ່າຊັ້ນຊະເນາະ. ໂອ້ ເຮັດ ເອົາ ໂອເຄຊະພີ່ນ້ອງເນາະ. ຄລິບນີ້ທາງບ່າວຈັນມາເຊີໄພອັນສອງເຂີຍ ແລ້ວກະເອົາຂອງຂວັນປີໃໝ່ໃຫ້ທາງອາຈານພີ່ນ້ອງເອີຍເນາະ. ກະ ໂອ້ຍ ຂອບຄຸນທີ່ໄດ້ຊະພີ່ນ້ອງເອີຍເນາະ. ນັບມື້ນັບວັນລ່ອຍລໍຖອຍລົງເນາະ. ການທີ່ໃຫ້ນີ້ມັນສົມຄວນນີ້ມັນຕ້ອງໃຫ້ລື່ນແຕ່ລະປີວ່າຊັ້ນຊະ. ແຕ່ວ່າປີນີ້ ໂອ້ ເນາະ ທາງບ່າວຈັນກະຖືພໍ້ວິກິດພີ່ນ້ອງເອີຍເນາະ. ທາງຕູ້ພໍ່ກະແລ່ນເງິນນຳຕູ້ປົງຕູ້ພໍ່ຫັ້ນແຫຼະພີ່ນ້ອງເອີຍ ກະເບິດຫຼາຍ ແລ້ວກະຊື້ລົດຊື້ລາງແດ່ເນາະ. ບໍ່ມີເງິນແລ້ວພີ່ນ້ອງເອີຍ ຄຸມື້ນີ້ກະໄດ້ເນາະ. ກະເອົາ ຈັ່ງໃດກະສູ້ໄປນຳກັນເດີພີ່ນ້ອງເນາະ. ຂອບມຸກຂອບໃຈ ຂອບພະຄຸນຫຼາຍໆ. ເອົາ ຄລິບນີ້ຂໍໂຕກ່ອນເດີເນາະ. ເຈີກັນອີກຄລິບໜ້າ. ສະບາຍດີ.